ເຢັນໆກ່ອນເນາະ ເມື່ອກີ້ໜຸ່ມໆກະເລີ່ມ. ຂອບໃຈ MRUS ແນະນຳຕົວເອງເລີຍ. ສະບາຍດີ ແຈັກກີ້ ອາວອຍ ຄົງສະຫວັນ ມາຈາກແຂວງຫຼວງພະບາງ. ປັດຈຸບັນອາຍຸ 24 ປີ, ຮຽນຈົບການສຶກສາຊັ້ນປະລິນຍາຕີ ສາຂາສື່ສານມວນຊົນ ຄະນະພາສາສາດ ມະຫາວິທະຍາໄລສຸພານຸວົງ ຫຼວງພະບາງ. ນ້ອງເປັນຄົນມັກການຖ່າຍຮູບເປັນຊີວິດຈິດໃຈ, ມັກການທ່ອງທ່ຽວກ່ຽວກັບທຳມະຊາດ, ມັກການຖ່າຍກັບວິຖີຊີວິດຂອງຜູ້ຄົນ ເວລາທີ່ເຮົາໄດ້ເດີນທາງອອກໄປທ່ຽວ ມັກຈະເຫັນວິຖີຊີວິດທາງດ້ານນອກຂອງເຂົາເຈົ້າຫຼາຍໆແບບ, ມັນຈະເປັນອີກປະສົບການໜຶ່ງໃນຊີວິດຂອງເຮົາ. ໂດຍ ຂໍຂອບໃຈ. 2 ນາທີ ຈັບເວລາ ເລີ່ມ. ເລີ່ມຈາກຈັດສຸກິ. ໂດຍ ຢາກຖາມວ່າເຈົ້າເຫັນໂອກາດຫຍັງຈຶ່ງຕັດສິນໃຈຮຽນ ເລືອກສາຍຮຽນທີ່ສື່ສານມວນຊົນ? ເຫັນໂອກາດຫຍັງກັບມັນ? ໂອກາດໃນການຮຽນສາຂາສື່ສານມວນຊົນນີ້ເນາະ, ດ້ວຍຄວາມທີ່ຕົວເອງເປັນຄົນມັກຖ່າຍຮູບ, ເວລາທີ່ຕົວເອງໄດ້ກົດຊັດເຕີກ້ອງຖ່າຍຮູບ ແລ້ວຮູ້ສຶກວ່າມັນດີໃຈ ເວລາທີ່ໄດ້ຖ່າຍກັບເກັບບັນທຶກຄວາມຊົງຈຳຂອງຜູ້ຄົນຫຼາຍໆແບບ, ມັນເຮັດໃຫ້ເຮົາຮູ້ສຶກດີໃຈໂດຍທີ່ບໍ່ຮູ້ຊິເວົ້າຄຳໃດອອກມາ ໃຫ້ມັນສະແດງຜ່ານພາບ. ໂອເຄ ມິນນີ. ຖ້ານ້ອງມີໂອກາດເລືອກຮູບໜຶ່ງໃຫ້ຄະນະກຳມະການທີ່ຈະເລືອກນ້ອງເຂົ້າໃນທັອບ 18 ນ້ອງຈະເລືອກຮູບຫຍັງ ແລະ ຍ້ອນຫຍັງ? ໂດຍ ນ້ອງຈະເລືອກເປັນຮູບທີ່ການໃຊ້ວິຖີຊີວິດທີ່ແມ່ລູກໄປຂາຍເຄື່ອງຢູ່ໃນຕະຫຼາດ, ດ້ວຍຄວາມທີ່ເຂົາເຈົ້າຫາເຄື່ອງຂອງປ່າມາແຕ່ປ່າ ແລ້ວເຂົາເຈົ້າມາຂາຍເຄື່ອງຢູ່ຕະຫຼາດ. ຢ່າງເຊັ່ນ ເຮົາມັກໄປ ຄືຢູ່ຫຼວງພະບາງຈະມັກໄປທ່ຽວຕາມເມືອງງອຍ, ເມືອງງອຍເຂົາເຈົ້າຈະເອົາເຄື່ອງປ່າມາຂາຍໃນຕະຫຼາດນັ້ນເນາະ. ກະມັນກໍຈະສື່ໃຫ້ເຫັນກັບວັດທະນະທຳຂອງເຂົາເຈົ້າ ແລ້ວກະຄວາມພະຍາຍາມຂອງແມ່ທີ່ຈະຫາລ້ຽງລູກໃນແຕ່ລະມື້. ໂດຍ ໂອເຄ ບອບບີ້ ຕໍ່ເລີຍ. ລະຫວ່າງເປັນຕາກ້ອງເນາະ ກັບເປັນນາຍແບບ ນ້ອງມັກຕົວໃດຫຼາຍກວ່າກັນ? ສຳລັບນ້ອງ ຕົວນ້ອງແມ່ນມັກການຖ່າຍຮູບ. ຖາມວ່າເປັນການ ໝົດເວລາ ນ້ອງແຈັກກີ້. ຄີເວີດທີ່ນ້ອງໄດ້ຮັບແມ່ນ ຄວາມສະຫຼາດທາງອາລົມ ຫຼືວ່າ EQ ເນາະ Emotional Intelligence. 30 ວິນາທີ ຈັບເວລາ. ໂດຍ ສຳລັບຕົວນ້ອງແລ້ວ ຄວາມສະຫຼາດທາງອາລົມ ມັນຈະເປັນ ແມ່ນການທີ່ຜູ້ໜຶ່ງມີຄວາມຮູ້ຄວາມສາມາດ ສາມາດທີ່ຈະປັບອາລົມຕົວເອງໃຫ້ມັນໄດ້ໃນເວລາທີ່ເຮົາມີບັນຫາ, ສາມາດທີ່ຈະຊ່ວຍເຫຼືອ ແລະ ເຮັດໃຫ້ວຽກງານນັ້ນຜ່ານພົ້ນໄປດ້ວຍດີ. ຂໍຂອບໃຈ. ຂອບໃຈ. MRUL 06. MRUL 06. MRUL 06 ແຈັກກີ້ ອາໂວຍ ຄອງສະຫວັນ. ຕົວແທນນຳສະເໜີ ຫຼວງພະບາງ. ຂໍເຊີນ ກົບ ສຸວິໄຊ ສຸນນະເຂນ ມິສເຕີ ທູຣິຊຶມ ລາວ ມອບສາຍສະພາຍ. ໄປຕໍ່ກັນກັບຄົນທີ 14 ຂໍສະແດງຄວາມດີໃຈກັບ